ໂດຍຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດລາວ ພ້ອມດ້ວຍພັນລະຍາ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 16 ຫາ 18 ມີນານີ້ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງປະຊາຊົນລາວ ແລະ ໄທ ໃຫ້ນັບມື້ແຕກດອກອອກຜົນຍິ່ງຂຶ້ນ. ໃນຕອນເຊົ້າຂອງວັນທີ 17 ມີນານີ້, ພິທີຕ້ອນຮັບຢ່າງເປັນທາງການ ເປັນກຽດໃຫ້ແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດທີ່ທຳນຽບປະທານປະເທດ. ຫຼັງຈາກນັ້ນ, ພະນະທ່ານປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍສົມເດັດພະນາງເຈົ້າພະບໍລົມລາຊິນີ ແລະ ຄະນະຜູ້ແທນຂັ້ນສູງຂອງສອງປະເທດ ໄດ້ດຳເນີນການພົບປະສອງຝ່າຍຢ່າງເປັນທາງການ. ໃນໂອກາດນີ້, ພະນະທ່ານປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມຄັ້ງນີ້, ເຊິ່ງມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ ແຫ່ງການພົວພັນລະຫວ່າງສອງປະເທດລາວ-ໄທ ທີ່ສ່ອງແສງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງປະຊາຊົນສອງປະເທດ ເພື່ອສືບຕໍ່ເສີມຂະຫຍາຍການພົວພັນຮ່ວມມືອັນໃກ້ຊິດລະຫວ່າງສອງປະເທດໃນຕໍ່ໜ້າ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ໂອກາດດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວທຸກທົ່ວໜ້າ ສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການສິ້ນພະຊົນຂອງສົມເດັດພະບໍລົມລາຊະຊົນນະນີພັນປີຫຼວງໃນໄລຍະຜ່ານມາ, ເຊິ່ງບໍ່ພຽງແຕ່ເປັນການສູນເສຍແມ່ຜູ້ຍິ່ງໃຫຍ່ທີ່ເປັນມິ່ງຂວັນ, ເປັນທີ່ເຄົາລົບຮັກ ແລະ ເທີດທູນສັກກາລະບູຊາຂອງປວງຊົນຊາວໄທທັງຊາດເທົ່ານັ້ນ, ແຕ່ຍັງເປັນການສູນເສຍຍາດມິດທີ່ໃກ້ຊິດ ທີ່ມີຄຸນງາມຄວາມດີອັນໃຫຍ່ຫຼວງຂອງປະຊາຊົນລາວອີກດ້ວຍ. ນອກຈາກນັ້ນ, ພະນະທ່ານປະທານປະເທດລາວ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງສູງຕໍ່ບັນດາໂຄງການພະລາຊະດຳລິຂອງພະບໍລົມວົງສານຸວົງແຫ່ງລາຊະອານາຈັກໄທທຸກພະອົງ ທີ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນລາວ, ກໍຄືການປະກອບສ່ວນອັນໃຫຍ່ຫຼວງເຂົ້າໃນການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະໃນຂະແໜງການສຶກສາ, ກະສິກຳ ແລະ ສາທາລະນະສຸກ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສອງປະເທດຕະຫຼອດໄລຍະ 76 ປີຜ່ານມາ, ນັບແຕ່ 1950 ຫາ 2026 ເຊິ່ງໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ແລະ ມີຜົນສຳເລັດອັນສຳຄັນຫຼາຍດ້ານ. ໃນຂະນະດຽວກັນ, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ໄດ້ສະແດງຄວາມປີຕິຍິນດີທີ່ໄດ້ສະເດັດມາຢ້ຽມຢາມລັດຖະກິດຢູ່ລາວໃນຄັ້ງນີ້ ແລະ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງລັດຖະບານ ແລະ ປະຊາຊົນລາວທຸກທົ່ວໜ້າ, ເຊິ່ງເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ, ພ້ອມທັງໄດ້ອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດໄທ-ລາວ ຈົ່ງໝັ້ນຄົງຂະໜົງແກ່ນຕະຫຼອດກາລະນານ. ຫຼັງຈາກນັ້ນ, ພະນະທ່ານປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ໄດ້ນຳພາພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄປຢ້ຽມຊົມຕຳໜັກຜ້າໄໝລາວບູຮານ, ເຊິ່ງໄດ້ຮັບການຕ້ອນຮັບໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີລາວ ພ້ອມດ້ວຍພັນລະຍາ ແລະ ຄະນະ. ໃນຕອນແລງຂອງວັນດຽວກັນ, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ກໍໄດ້ເຂົ້າຮ່ວມພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບທີ່ທຳນຽບປະທານປະເທດ, ເປັນກຽດຈັດໂດຍພະນະທ່ານ ທອງລຸນ ສີສຸລິດ ປະທານປະເທດລາວ ພ້ອມດ້ວຍພັນລະຍາອີກດ້ວຍ. ຂໍຂອບໃຈຂ່າວສານປະເທດລາວ. ເດືອນທັນວາຜ່ານມາເປັນເດືອນທີ່ສຳຄັນຂອງສອງຊາດລາວ-ໄທ, ເພາະເປັນວັນສະເຫຼີມສະຫຼອງວັນຊາດຂອງທັງສອງປະເທດໃນວັນທີ 2 ທັນວາ ລາວ ແລະ ວັນທີ 5 ທັນວາ ປະເທດໄທ. ແຕ່ເດືອນທັນວາ 2025 ມີຄວາມພິເສດກວ່າທຸກປີ ຍ້ອນເປັນວັນຄົບຮອບ 50 ປີ ແຫ່ງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ສປປ ລາວ ແລະ ວັນທີ 19 ທັນວາ ເປັນວັນຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ-ໄທ. ໃນໂອກາດພິເສດນີ້, ກົມວິຈິດສິນຂອງໄທໄດ້ຮ່ວມກັບພາກສ່ວນຂອງ ສປປ ລາວ ອອກແບບກາສັນຍະລັກທີ່ສະທ້ອນເຖິງເອກະລັກຂອງທັງສອງປະເທດຄື ດອກຄູນ ຫຼື ດອກລາຊະພຶກ ຊຶ່ງແມ່ນດອກໄມ້ປະຈຳຊາດຂອງໄທ ແລະ ດອກຈຳປາ ຫຼື ດອກລີລາວະດີ ດອກໄມ້ປະຈຳຊາດຂອງລາວ. ນອກຈາກນີ້, ຍັງມີພະທາດສີສອງຮັກຄຽງຄູ່ກັບພະທາດຫຼວງວຽງຈັນໃນກາສັນຍະລັກ. ພະທາດຫຼວງວຽງຈັນເປັນສະຖານທີ່ສຳຄັນທາງສາສະໜາທີ່ແຂກຕ່າງປະເທດຕ້ອງມາສັກກາລະບູຊາ ແລະ ໃນວັນທີ 16 ຕຸລາ 2025 ທ່ານ ອະນຸທິນ ຊານວິລະກູນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໄດ້ມາຢ້ຽມຢາມ ສປປ ລາວ ຢ່າງເປັນທາງການ, ກໍໄດ້ມາສັກກາລະບູຊາພະທາດຫຼວງ. ສຳລັບພະທາດສີສອງຮັກຕັ້ງຢູ່ແຂວງເລີຍ, ສ້າງຂຶ້ນໃນປີ 1560 ພ.ສ. 2103 ເພື່ອເປັນການຢັ້ງຢືນເຖິງສາຍພົວພັນມິດຕະພາບລະຫວ່າງອານາຈັກອະຍຸດທະຍາ ແລະ ອານາຈັກລ້ານຊ້າງ, ເປັນຫຼັກຖານສະແດງໃຫ້ເຫັນວ່າສາຍພົວພັນມິດຕະພາບ ແລະ ການຮ່ວມມືລາວ-ໄທ ມີມາແຕ່ບູຮານນະການ ຍາວນານຫຼາຍສະຕະວັດ. ສາຍພົວພັນອັນຍາວນານລະຫວ່າງລາວ-ໄທ, ໄທ-ລາວ ໄດ້ເປັນມູນເຊື້ອໃນການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ ໃນວັນທີ 19 ທັນວາ 1950, ຍິ່ງນັບມື້ນັບໄດ້ຮັບການພັດທະນາ ແລະ ເພີ່ມພູນຄູນສ້າງຢ່າງຕໍ່ເນື່ອງ ແລະ ໄດ້ຮັບການຍົກລະດັບຂຶ້ນເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງໃນປີ 2022. ລາວ-ໄທ ໄດ້ມີການພົວພັນ, ຮ່ວມມື ແລະ ແລກປ່ຽນການຢ້ຽມຢາມໃນທຸກລະດັບ, ໂດຍສະເພາະແມ່ນການປະກອບສ່ວນອັນລ້ຳຄ່າຂອງລາຊະວົງໄທໃນການພົວພັນໄທ-ລາວ. ເຫດການສຳຄັນອັນໜຶ່ງແມ່ນການຢ້ຽມຢາມຂອງພະບາດສົມເດັດພະບໍລົມຊະນະກາທິເບດ ມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ໄດ້ສະເດັດເປັນປະທານຮ່ວມໃນພິທີເປີດນ້ຳໃຊ້ຂົວມິດຕະພາບລາວ-ໄທ ແຫ່ງທຳອິດ ວຽງຈັນ-ໜອງຄາຍ ຮ່ວມກັບປະທານ ໜູຮັກ ພູມສະຫວັນ, ພ້ອມທັງໄດ້ສະເດັດຢ້ຽມຢາມທາງລັດຖະກິດຢູ່ ສປປ ລາວ ໃນວັນທີ 8 ເຖິງ 9 ເມສາ 1994 ແລະ ໄດ້ເປັນປະທານຮ່ວມໃນພິທີເປີດໂຄງການສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ ຫຼັກ 22 ຊຶ່ງເປັນໂຄງການໃນພະລາຊະດຳລິໃນ ສປປ ລາວ ແຫ່ງທຳອິດ, ໂດຍການນຳເອົາແບບຢ່າງຂອງສູນສຶກສາການພັດທະນາຫ້ວຍຫອງໄຄ ອັນເນື່ອງມາຈາກພະລາຊະດຳລິ ເມືອງດອຍສະເກດ ແຂວງຊຽງໃໝ່ ປະເທດໄທ ມາຈັດຕັ້ງປະຕິບັດຢູ່ ສປປ ລາວ. ໃນປີ 2025 ຊຶ່ງເປັນປີຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ-ໄທ, ໄທ-ລາວ ໄດ້ມີເຫດການປະຫວັດສາດທີ່ສຳຄັນທີ່ສຸດແມ່ນຝັ່ງແມ່ນ້ຳຂອງ, ອຳນວຍຄວາມສະດວກໃນການໄປມາຫາສູ່ກັນ, ສ້າງໂອກາດທາງການຄ້າ ແລະ ການລົງທຶນ, ພ້ອມທັງໄດ້ເຮັດໃຫ້ຊາຍແດນລາວ-ໄທ, ໄທ-ລາວ ກາຍເປັນຊາຍແດນທີ່ມີທ່າແຮງສູງ, ຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນ, ເປີດປະຕູເສດຖະກິດສູ່ອະນຸພາກພື້ນແມ່ນ້ຳຂອງ ແລະ ຂັບເຄື່ອນສາຍພົວພັນທີ່ແໜ້ນແຟ້ນລະຫວ່າງລາວ-ໄທ, ໄທ-ລາວ ໃຫ້ກ້າວໄປຂ້າງໜ້າຢ່າງບໍ່ຢຸດຢັ້ງ, ພາຍໃຕ້ວິໄສທັດຮ່ວມກັນໃນການເຊື່ອມໂຍງ ແລະ ເຊື່ອມຈອດ. ລາວ-ໄທ ມີຊາຍແດນຮ່ວມກັນປະມານ 1,800 ກິໂລແມັດ, ໂດຍມີແມ່ນ້ຳຂອງເປັນຊາຍແດນຫຼາຍກວ່າເຄິ່ງໜຶ່ງ. ຂົວມິດຕະພາບລາວ-ໄທທຸກແຫ່ງ ໄດ້ນຳຜົນປະໂຫຍດໂດຍກົງມາສູ່ປະຊາຊົນທີ່ອາໄສຢູ່ຕາມຊາຍແດນລຽບແມ່ນ້ຳຂອງ. ໃນປີ 2024 ມູນຄ່າການຄ້າລະຫວ່າງປະເທດບັນລຸໄດ້ 290 ພັນລ້ານບາດ, 8.28 ຕື້ໂດລາສະຫະລັດ. ໃນນັ້ນ 98 ເປີເຊັນແມ່ນການຄ້າຊາຍແດນ, ເຮັດໃຫ້ໄທກາຍເປັນຄູ່ຄ້າອັນດັບໜຶ່ງຂອງລາວ. ປັດຈຸບັນທັງສອງຝ່າຍມີເປົ້າໝາຍທີ່ຈະເພີ່ມມູນຄ່າການຄ້າໃຫ້ໄດ້ 350 ພັນລ້ານບາດ, 11 ຕື້ໂດລາສະຫະລັດ ພາຍໃນປີ 2027. ຂົວມິດຕະພາບລະຫວ່າງສອງປະເທດໄດ້ພິສູດໃຫ້ເຫັນແລ້ວວ່າ ປະຊາຊົນສອງຊາດສາມາດໄປມາຫາສູ່ກັນໄດ້ສະດວກສະບາຍຂຶ້ນ, ຊຶ່ງໃນປີ 2025 ຜ່ານມາ ມີນັກທ່ອງທ່ຽວໄທເຂົ້າມາລາວ ແລະ ນັກທ່ອງທ່ຽວລາວໄປໄທ ລວມກັນຫຼາຍກວ່າ 2 ລ້ານເທື່ອຄົນ ແລະ ສອງປະເທດມີເປົ້າໝາຍທີ່ຈະເພີ່ມຈຳນວນນັກທ່ອງທ່ຽວເປັນ 3 ລ້ານເທື່ອຄົນຕໍ່ປີໃນຊຸມປີຕໍ່ມາ. ກ່ອນການກໍ່ສ້າງຂົວມິດຕະພາບ, ການໄປມາຫາສູ່ລະຫວ່າງປະຊາຊົນຂອງສອງປະເທດບໍ່ໄດ້ມີຄວາມສະດວກຄືກັບໃນປັດຈຸບັນ. ແມ່ນ້ຳເບິ່ງຄືວ່າກວ້າງໃຫຍ່ໄພສານ, ແຕ່ສິ່ງນີ້ບໍ່ໄດ້ເປັນອຸປະສັກຕໍ່ການເຊື່ອມສຳພັນຂອງປະຊາຊົນສອງຊາດ, ປຽບດັ່ງບົດເພງ ລຳຂອງລຳຮັກ ທີ່ແຕ່ງໂດຍອາຈານເອື້ອ ສຸນທະລະສະໜານ ແລະ ອາຈານທາຕີ ນັກແຕ່ງເພງທີ່ສຳຄັນຂອງວົງດົນຕີສຸນທະລາພອນ ວ່າ ຝັ່ງແມ່ນ້ຳຂອງນີ້ເບິ່ງກວ້າງໄກ, ແຕ່ໃນຫົວໃຈເໝືອນໃກ້ພຽງວາ, ຢູ່ຝັ່ງໃດເຫັນໄກພຽງຕາ, ຫົວໃຈລອຍມາຄອຍຖ້າຫາກັນ. ເຈັດທົດສະວັດຜ່ານມາ, ຄວາມມິດຕະພາບລາວ-ໄທ, ໄທ-ລາວ ໄດ້ເຊື່ອມຕໍ່ສອງຝັ່ງແມ່ນ້ຳຂອງທີ່ເຄີຍໄກໃຫ້ຫຍັບກ້າວຫາກັນ. ສິ່ງດັ່ງກ່າວບໍ່ພຽງແຕ່ນຳເອົາຜົນປະໂຫຍດທາງເສດຖະກິດມາໃຫ້ແກ່ປະຊາຊົນສອງຊາດເທົ່ານັ້ນ, ແຕ່ຍັງໄດ້ເຊື່ອມສາຍພົວພັນ ແລະ ອຳນວຍຄວາມສະດວກໃຫ້ແກ່ປະຊາຊົນໄດ້ໄປມາຫາສູ່ ແລະ ສ້າງຄວາມສະໜິດສະໜົມນຳກັນ, ຊຶ່ງແມ່ນຫົວໃຈຂອງການທູດພາກປະຊາຊົນ. ການເຂົ້າຮ່ວມເປັນປະທານຮ່ວມໃນພິທີເປີດນຳໃຊ້ຂົວມິດຕະພາບໄທ-ລາວແຫ່ງທີ 5 ບຶງການ-ບໍລິຄຳໄຊ ຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແຫ່ງລາຊະອານາຈັກໄທ ຮ່ວມກັບທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໃນວັນທີ 25 ທັນວາ 2025 ຖືເປັນວັນແຫ່ງປະຫວັດສາດຂອງສາຍພົວພັນໄທ-ລາວ ຈະຖືກຈາລຶກຕະຫຼອດໄປ. ມິດຕະພາບທີ່ໃກ້ຊິດລະຫວ່າງລາວ-ໄທ, ໄທ-ລາວ ບໍ່ພຽງແຕ່ເກີດຈາກຄວາມໃກ້ຊິດທາງດ້ານພາສາ ແລະ ວັດທະນະທຳເທົ່ານັ້ນ, ແຕ່ຍັງເກີດຈາກການພັດທະນາຢ່າງຕໍ່ເນື່ອງຂອງເຄືອຂ່າຍການຂົນສົ່ງລະຫວ່າງປະເທດ ທີ່ອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ສຳລັບປະຊາຊົນທັງສອງຝັ່ງແມ່ນ້ຳຂອງ. ຂົວມິດຕະພາບແຫ່ງທຳອິດໄດ້ເປີດນຳໃຊ້ໃນປີ 1994 ແລະ ໄດ້ກໍ່ສ້າງຂົວມິດຕະພາບຂ້າມແມ່ນ້ຳຂອງອີກສີ່ແຫ່ງ ໄດ້ແກ່ ຂົວມິດຕະພາບແຫ່ງທີ 2 ເຊື່ອມຕໍ່ແຂວງມຸກດາຫານ ແລະ ແຂວງສະຫວັນນະເຂດ, ຂົວມິດຕະພາບແຫ່ງທີ 3 ເຊື່ອມຕໍ່ແຂວງນະຄອນພະນົມ ແລະ ແຂວງຄຳມ່ວນ, ຂົວມິດຕະພາບແຫ່ງທີ 4 ເຊື່ອມຕໍ່ແຂວງຊຽງລາຍ ແລະ ແຂວງບໍ່ແກ້ວ ແລະ ຂົວມິດຕະພາບແຫ່ງທີ 5 ເຊື່ອມຕໍ່ແຂວງບຶງການ ແລະ ແຂວງບໍລິຄຳໄຊ. ຍິ່ງໄປກວ່ານັ້ນ, ອາດມີໜ້ອຍຄົນຮູ້ວ່າ ຍັງມີຂົວມິດຕະພາບຂ້າມແມ່ນ້ຳເຫືອງຢູ່ເມືອງທ່າລີ ແຂວງເລີຍ, ກົງກັນຂ້າມກັບແຂວງໄຊຍະບູລີ. ເຖິງວ່າຂົວເຫຼົ່ານີ້ຈະສ້າງຂຶ້ນດ້ວຍເຫຼັກ ແລະ ຄອນກຣີດ, ແຕ່ມີບົດບາດສຳຄັນໃນການເຊື່ອມຕໍ່ຫົວໃຈຂອງປະຊາຊົນທັງສອງ. ຂໍຂອບໃຈຂ່າວສານປະເທດລາວ.